ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສົມສະໜຸກ ວັນລາຄາລັກ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດປະຈຳວັນທີ 3 ສິງຫາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ໃນໄລຍະທ້າຍອາທິດນີ້ຈະມີຝົນຕົກເພີ່ມຂຶ້ນໃນແຕ່ລະພາກ ແລະ ສະພາບລະດັບນ້ຳຂອງ ແຕ່ເຂດປາກຊັນຫາສະຫວັນນະເຂດ ຍັງຢູ່ໃນລະດັບເຝົ້າລະວັງໄພ, ສ່ວນນະຄອນປາກເຊຍັງຈະຢູ່ໃນລະດັບອັນຕະລາຍ. ດັ່ງນັ້ນຈຶ່ງຂໍຮຽກຮ້ອງເຖິງພໍ່ແມ່ປະຊາຊົນ ແລະ ອຳນາດການປົກຄອງທຸກພາກສ່ວນ ໃຫ້ສືບຕໍ່ເຝົ້າລະວັງລະດັບນ້ຳ ແລະ ປ້ອງກັນເພື່ອບໍ່ໃຫ້ນ້ຳລົ້ນຕະລິ່ງ. ສາເຫດທີ່ຈະເຮັດໃຫ້ເກີດສະພາບດັ່ງກ່າວເປັນຄືແນວໃດນັ້ນ, ພວກເຮົາມາຕິດຕາມນຳກັນເລີຍ. ໂດຍການສຸມທຽບຈາກຮູບພາບດາວທຽມ, ເຮົາມາສັງເກດເຫັນວ່າ ພາກເໜືອຫາພາກກາງຂອງລາວ ມີເມກປົກຄຸມເປັນສ່ວນຫຼາຍ, ສ່ວນວ່າພາກໃຕ້ມີເມກປົກຄຸມເປັນພຽງບາງສ່ວນເທົ່ານັ້ນ. ພ້ອມດຽວກັນນີ້, ພາຍຸຈົງດາລິ ກຳລັງເຄື່ອນທີ່ເຂົ້າທາງພາກເໜືອດ້ານຕາເວັນອອກຂອງ ສປ ຈີນ. ສະນັ້ນ, ຜູ້ທີ່ຈະເດີນທາງໄປເຂດດັ່ງກ່າວ ໃຫ້ກວດສອບສະພາບອາກາດກ່ອນການອອກເດີນທາງ. ເຮົາມາເບິ່ງການສະສົມຂອງປະລິມານນ້ຳຝົນໃນ 24 ຊົ່ວໂມງຜ່ານມາ. ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຕົກໜັກຢູ່ບາງທ້ອງຖິ່ນແຂວງພາກກາງ, ໂດຍສະເພາະຢູ່ແຂວງບໍລິຄຳໄຊ, ປະລິມານນ້ຳຝົນແທກໄດ້ແມ່ນ 70.3 ມິລລີແມັດ. ສະພາບລະດັບນ້ຳຂອງຂອງເຊົ້າມື້ນີ້, ແຕ່ເຂດນະຄອນຫຼວງພະບາງ ຫານະຄອນໄກສອນພົມວິຫານ, ລະດັບນ້ຳຂອງຍັງຈະສືບຕໍ່ສູງຂຶ້ນຕື່ມອີກ ແລະ ໃກ້ເຂດລະວັງໄພ. ສ່ວນນະຄອນປາກເຊ, ສະພາບລະດັບນ້ຳໄດ້ຫຼຸດລົງ, ແຕ່ຍັງຢູ່ໃນເຂດອັນຕະລາຍຢູ່. ທ່ານຜູ້ຊົມທີ່ເຄົາລົບ, ເຖິງວ່າປະລິມານນ້ຳຝົນຈະໄດ້ຫຼຸດລົງກໍຕາມ, ແຕ່ລະດັບນ້ຳຂອງ ແລະ ແມ່ນ້ຳສາຂາຕ່າງໆ ຍັງຢູ່ໃນລະດັບທີ່ສູງຢູ່. ສະນັ້ນຈຶ່ງຂໍຮຽກຮ້ອງເຖິງພໍ່ແມ່ປະຊາຊົນບັນດາເຜົ່າ ແລະ ອຳນາດການປົກຄອງທຸກພາກສ່ວນ ໃຫ້ສືບຕໍ່ເຝົ້າລະວັງຕິດຕາມສະພາບລະດັບນ້ຳ ແລະ ປ້ອງກັນບໍ່ໃຫ້ນ້ຳລົ້ນຕະລິ່ງ. ພ້ອມທັງຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດເປັນປະຈຳ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ, ຢູທູບ ທາງການກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຂໍຂອບໃຈ.